ສົງໄສໄດ້ອອກງານແລ້ວ ອັນນີ້ກໍເນາະ ຫາເນາະ ເພາະທາງໃນກໍຊິປະມານນີ້ແຫຼະພີ່ນ້ອງ ຜູ້ຊຽງກໍປະມານນີ້ເນາະ ເພາະວ່າຖາມທາງໝູ່ຄູ່ວ່ານຳໃຊ້ລົດເນາະ ກໍເປັນລົດໃຊ້ລືມຈາກສູນລາວ ຕົວນີ້ພີ່ນ້ອງເອີຍເນາະ ໃຊ້ລືມຈາກ ສົງໄສໄດ້ອອກງານແລ້ວ ອັນນີ້ກໍເນາະ ເພາະວ່າຂີ້ຕົມຫາກັດອອກໄປໜ້ອຍໜຶ່ງນີ້ພີ່ນ້ອງເອີຍ. ນີ້ກໍຖືວ່າເປັນມູນມັງສັງຂະຍາເດ້ນີ້ພີ່ນ້ອງເນາະ ຖືວ່າຕັ້ງແຕ່ເລີ່ມຕົ້ນກັບທາງແມ່ນ້ອງເປວ ເລີ່ມສ້າງຄອບຄົວໃໝ່ ເລີ່ມປັກຫຼັກປັກຖານຫັ້ນແຫຼະພີ່ນ້ອງເນາະ ເລີ່ມເອົາກົກເຂົ້າກຳລັງເລີ່ມໄປປັກ ຕັ້ງແຕ່ປີ 2012 ບໍ່ ຄື 13 ເດ້ຕົວນີ້ 13 13 ນີ້ແຫຼະພີ່ນ້ອງເອີຍເນາະ ນານຢູ່ເດ້ ລົດໄຖເນາະ ຕົວນີ້ນີ້ຊື້ນານແລ້ວພີ່ນ້ອງ ສະໄໝກ່ອນນີ້ ລາຄານີ້ 50,000 50,000 ປາຍ ອັນນີ້ເນາະ ເກັບເງິນນຳແດ່ ໄປເຮັດວຽກຢູ່ຝັ່ງໄທ ແລ້ວກະຂາຍງົວນຳ ຂາຍງົວສົມບັດ ທັງແມ່ນ້ອງເປວ ສົມທົບຊ່ອຍກັນ ຢູ່ນຳກັນນີ້ 10 ກວ່າປີແລ້ວພີ່ນ້ອງເອີຍ ຄັນນີ້ກະເນາະ ແຕ່ວ່າຊ່ວງນີ້ກະນີ້ແຫຼະພີ່ນ້ອງເອີຍ ຈອດໄວ້ເນາະ ເພາະວ່າເຮັດນາກະເຮົາບ້ານເອົາໄຖ ແລ້ວກະບ້ານ ແລ້ວກະຈົບ ແລ້ວກະຫັນມາປະກອບໄວ້ ອັນນີ້ກະເພິ່ງຫາກະແລ້ວນີ້ພີ່ນ້ອງເອີຍເນາະ ມາໄດ້ 12 ປີບໍ່ 12 ປີປາຍເນາະ ເອົາເນາະ ມື້ນີ້ກະຖືວ່າເປີດພາບເປີດກ້ອງມາເດີພີ່ນ້ອງເນາະ ກັບບໍ່ຊຽງພີ່ນ້ອງເນາະ ຫຼືວ່າທັງພ້ອມຄອບຄົວ ໃນນາມຕາງໜ້າ ໃນນາມສະພານບຸນ ຈະຂໍແຈ້ງພີ່ແຈ້ງນ້ອງ ແຈ້ງ FC ເຮົາເນາະ ທີ່ຢູ່ເບິ່ງແຍງຮັກແພງນຳກັນ 3 ປີປາຍແລ້ວພີ່ນ້ອງເນາະ ເອົາ ດຽວຈັ່ງໃດກໍດຽວບໍ່ຊຽງຈະແນະນຳສະເໜີ ແລ້ວກໍແຈ້ງພີ່ແຈ້ງນ້ອງເນາະ ແຕ່ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ກໍຍັງຢູ່ເຮືອນຢູ່ພີ່ນ້ອງເນາະ ຈັກໜ້ອຍກໍຊິອອກໄປເຮັດວຽກ ເຂົ້າໄປເບິ່ງເຂດທາງອ້າຍອາດ ຊິຊື້ປູນໄປໃຫ້ລາວເນາະພີ່ນ້ອງເນາະ ກໍຖືວ່າຜ່ານມາໄດ້ 1 ເດືອນແລ້ວເນາະ ແຕ່ວ່າບໍ່ຊຽງບໍ່ໄດ້ແຈ້ງພີ່ແຈ້ງນ້ອງເນາະ ກ່ອນອື່ນກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ ເພາະວ່າກະມັນຍັງບໍ່ພ້ອມຫັ້ນນະພີ່ນ້ອງເອີຍເນາະ ຖືວ່າມື້ນີ້ກະຈະມາແຈ້ງພີ່ແຈ້ງນ້ອງເລີຍເນາະ ຢູ່ຂ້າງຫຼັງຂອງທາງບໍ່ຊຽງນີ້ແຫຼະພີ່ນ້ອງເນາະ ກະມີພີ່ນ້ອງ FC ຖາມມາເນາະ ກະແຕ່ວ່າບໍ່ຫຼາຍ ເພາະວ່າເຮົາບໍ່ໄດ້ແຈ້ງບອກເພິ່ນພີ່ນ້ອງເອີຍເນາະ ນີ້ແຫຼະ ທາງບໍ່ຊຽງນີ້ໄດ້ຕັດສິນໃຈພີ່ນ້ອງເນາະ ທາງຄອບຄົວກະໄດ້ຂາຍລົດຄັນເກົ່າອອກ ລົດຄັນເກົ່າກະຄືເຮົາຮັບຮູ້ແຫຼະພີ່ນ້ອງ ເປັນລົດໃຊ້ງານ ໃຊ້ງານນີ້ບອກໄດ້ເລີຍວ່າສຸດໆຫັ້ນແຫຼະພີ່ນ້ອງເນາະ ໜຶ່ງມາມັນກໍເປັນລົດມືສອງແດ່ ແຕ່ວ່າລົດຄັນເກົ່າບໍ່ຊຽງນີ້ບໍ່ຄ່ອຍມີບັນຫາຫຍັງເນາະ ສະພາບນີ້ຍັງໂອເຄ ມີແຕ່ວ່າເຮົາປ່ຽນນ້ຳມັນ ຫຼືວ່າຄັ້ງແຕ່ລະເດືອນຫັ້ນນະພີ່ນ້ອງເນາະ ແຕ່ວ່າປ່ຽນກະເລັກໆນ້ອຍໆ ແຕ່ວ່າກະເຮົາຢາກໄດ້ໃໝ່ຫັ້ນແຫຼະພີ່ນ້ອງເນາະ ຢາກໄດ້ໃໝ່ຕາມທາງຄອບຄົວ ເພື່ອຄວາມສະດວກສະບາຍໄປມາພີ່ນ້ອງເນາະ ກໍມອງອະນາຄົດຢາກໃຫ້ໄກແດ່ຈັກໜ້ອຍເນາະ ໜຶ່ງມາກໍໄດ້ປຶກສາທາງທີມງານແດ່ເນາະ ຫຼັກໆເລີຍກໍທາງບໍ່ຕຽງທອງເຮົາ ເພາະວ່າທາງບໍ່ຕຽງນີ້ເປັນຄົນນຳໃຊ້ລົດ ແລ້ວກໍຈະຮັບຮູ້ເລື່ອງລົດເລື່ອງລາງນີ້ຖືວ່າຫຼາຍຫັ້ນນະພີ່ນ້ອງເນາະ ລົດຄັນນີ້ກໍນີ້ແຫຼະພີ່ນ້ອງເນາະ ດຽວບໍ່ຊຽງຈະໄລ່ໃຫ້ແຈ້ງພີ່ແຈ້ງນ້ອງເລີ່ມຕົ້ນເລີຍ ອອກມາໄດ້ປະມານເດືອນປາຍແລ້ວພີ່ນ້ອງເນາະ ປະມານເດືອນປາຍແລ້ວ ພີ່ນ້ອງ FC ຢູ່ໃນຄລິບອາດຈະເຫັນບາງພາບ ເພາະວ່າມັນປ້າຍຍັງບໍ່ທັນໄດ້ລົງເລີຍພີ່ນ້ອງ ຍັງບໍ່ທັນໄດ້ມີເນາະ ໄປເຊໂປນ ໄປເມືອງນອງ ໄປທຸກສາລະທິດຫັ້ນແຫຼະ ໃນຕອນນີ້ກໍພີ່ນ້ອງເນາະ ປະມານເດືອນປາຍແລ້ວເນາະ ກະ ເຮົາຂາຍຄັນເກົ່າອອກໄປກະປະມານ 700,000 ປາຍ 700,000 ປາຍນີ້ແຫຼະພີ່ນ້ອງເນາະ. ບາດນີ້ກະຄັນນີ້ນີ້ຊື້ສົດເລີຍ ແຕ່ວ່າກະຕິດໜີ້ເອົາເນາະ. ບໍ່ແມ່ນສົດແລ້ວເນາະ ເພາະວ່າເຮົາມາຜ່ອນເອົານຳ ເຮົາມາຜ່ອນເອົານຳທາງ ພີ່ນ້ອງອາດຈະຮູ້ຄຸ້ນເຄີຍດີເນາະ ທາງສາວນ້ອຍຢູ່ເຊໂນ ພີ່ນ້ອງເອີຍ. ເປັນຮ້ານແລກປ່ຽນເງິນຕາທີ່ເຮົາຮູ້ຈັກກັນເນາະ ກໍຢືມເງິນທາງສາວນ້ອຍ. ແລ້ວກະນີ້ແຫຼະພີ່ນ້ອງເອີຍ ລົດໂຕນີ້ນີ້ໃນລາຄານີ້ມັນຕົກຢູ່ເທົ່າໃດພີ່ນ້ອງ? ເຣດທີ່ຕອນບ່າວຊຽງຊື້ນີ້ກະ 1,300,000 ກັບ 4,000 ກີບ ເອີຍ ກັບ 4,000 ບາດ. ຖືວ່າເດດດົງ ຕອນນັ້ນກະເດດນີ້ 33 ພີ່ນ້ອງເນາະ. ແຕ່ວ່າເວົ້າເລື່ອງລົດນີ້ ບ່າວຊຽງບໍ່ຄ່ອຍຮູ້ດອກພີ່ນ້ອງເນາະ ແຕ່ວ່າເອົາໂຕທີ່ວ່າໄລ່ແອດັງແດ່ເນາະ. ໂຕນີ້ຈຶ່ງຈະເປັນໂຕອີຊູຊູປີ 2025 ປີ 2025 ນີ້ຈະເປັນໂຕແຊັດພີ່ນ້ອງເອີຍ ໂຕແຊັດພີ ໂຕແຊັດພີ ແລ້ວກໍຈະມີແອດັງລ່າສຸດເລີຍ ປີ 2025 ເນາະ. ກໍທາງໃນກໍຊິປະມານນີ້ແຫຼະພີ່ນ້ອງ ຜູ້ຊາຍກໍປະມານນີ້ເນາະ ເພາະວ່າຖາມທັງໝູ່ຄູ່ນຳໃຊ້ລົດເນາະ ກໍເປັນລົດໃຊ້ເດີມຈາກສູນລາວ ຕົວນີ້ພີ່ນ້ອງເອີຍເນາະ ໃຊ້ເດີມຈາກສູນລາວ. ຂ້າງໃນກໍຊິປະມານນີ້ແຫຼະພີ່ນ້ອງ ແຕ່ວ່າຢາກຮົກແດ່ຈັກໜ້ອຍ ເພາະວ່າເຮົາກໍໃຊ້ມາເດືອນປາຍແລ້ວເນາະ. ທາງຫຼັງກໍຊິປະມານນີ້ ເປັນຕົວສູງ ຕົວແຊັດພີເນາະ ປີ 2025. ເອົາມາບ້ານເລີຍບໍ່? ບໍ່ ມາ ເອົາມາຕອນມາແຕ່ເໜືອພຸ້ນລະ. ອີກປະມານອາທິດປາຍເນາະ ອາທິດປາຍ ທາງເພິ່ນກໍຊິນັດໄປເອົາເອກະສານ ວ່າມັນກໍໄດ້ເດືອນປາຍແລ້ວພີ່ນ້ອງ. ລວມເບິດກໍປະມານ 1,300,000 ກັບ 4,000 ບາດ. ແຕ່ວ່າເພິ່ນກໍມີຂອງແຖມຂອງຫຍັງ ມີລົດໄຟຟ້າມາອີກຄັນໜຶ່ງ ເພິ່ນແຖມໃຫ້ພີ່ນ້ອງ. ຖືວ່າຢູ່ໃນຊ່ວງໂປຫັ້ນແຫຼະ ຢູ່ໃນຊ່ວງໂປ ໂປຣໂມຊັນເນາະ. ກະນີ້ແຫຼະພີ່ນ້ອງເນາະ ກະເພື່ອຄວາມສະດວກສະບາຍ ຕິດໜີ້ນີ້ 200,000 ບາດ ຕິດໜີ້ພີ່ນ້ອງເນາະ. ຍັງຜ່ອນຍັງບໍ່ທັນໄດ້ເບິດຢູ່ ຈັກຍາມໃດ ຂໍເພິ່ນເດືອນລະໝື່ນສອງໝື່ນ. ເພາະວ່າຄັນນັ້ນກະ ມັນກະ ເຮົາແລ່ນໄປກະ ມັນກະ ໂອ້ ແສນປາຍໄດ້ພີ່ນ້ອງ ແສນສີ່ແສນຫ້າແລ້ວ ບໍ່ເຊິ່ງແລ່ນລົດຄັນນັ້ນນະ. ເພາະວ່າເຮົາເຮັດງານນີ້ໜັກສຸດເດ້ ຄືພີ່ນ້ອງຮັບຮູ້ນຳກັນຫັ້ນແຫຼະ. ກໍໄດ້ຂາຍອອກໄປ ຂາຍອອກໄປແລ້ວກໍເທີນເອົາເງິນຂາຍຄັນເກົ່າ ແລ້ວກໍເພີ່ມໃສ່ອີກ ແລ້ວກໍຕິດໜີ້ນຳເນາະ. ກໍເພື່ອຄວາມສະດວກສະບາຍ ຄືບໍ່ຊຽງຄິດຫັ້ນແຫຼະພີ່ນ້ອງເນາະ. ເພາະວ່າເຫັນທາງບໍ່ຕຽງຫຼັກໆເລີຍ ກໍເພາະວ່າທາງທີມງານນີ້ແຫຼະເນາະ. ເພາະວ່າທາງບໍ່ຕຽງນີ້ຂ້າມໄປຝັ່ງໄທພີ່ນ້ອງເອີຍ ຂ້າມໄປຝັ່ງໄທ. ຖ້າມີເຄື່ອງຂອງພີ່ນ້ອງຈາກຝັ່ງໄທ ມີເສື້ອຜ້າໜ້າແພ ຫຼືວ່າສິ່ງຂອງທີ່ຈະຮັບບໍລິຈາກໄດ້ ຖ້າໄປຮັບໄດ້ນະພີ່ນ້ອງເນາະ ເຮົາກໍສາມາດຂ້າມໄປຮັບເອົາເນາະ ຢູ່ມຸກດາຫານ ຫຼືວ່າທາງ ຄືທາງບໍ່ດີຂ້າມໄປຮັບເອົາຫັ້ນແຫຼະພີ່ນ້ອງເນາະ. ຂ້າມໄປ ເອົາມາຮັບບໍລິຈາກໄປແຈກພີ່ແຈກນ້ອງເນາະ. ເພາະມັນເປັນລົດໃຊ້ເດີມສູນລາວນະ ເຮົາກໍເຮັດເອກະສານແລ້ວກໍຂ້າມໄປນະພີ່ນ້ອງເນາະ. ແລ້ວກໍເພື່ອຄວາມສະດວກສະບາຍໃນຄອບໃນຄົວເຮົາແຫຼະພີ່ນ້ອງເນາະ ຍາດພີ່ນ້ອງ ຫຼືວ່າທີ່ເຮົາຮູ້ຈັກ ເພື່ອເພິ່ນຢາກຂ້າມໄປຫັ້ນໄປນີ້ ເຮົາກໍຖ້າມີວັນເວລາ ເຮົາຈະພາເພິ່ນຂ້າມໄປນະພີ່ນ້ອງເນາະ. ອັນນີ້ກໍຖືວ່າສຸດແລ້ວພີ່ນ້ອງເນາະ. ບັດນີ້ກໍວ່າກ່ອນໜ້ານີ້ເຮົາຢາກໄດ້ລົດນີ້ ຄືເຮົາຢາກເພື່ອຄວາມເຮັດວຽກຊື່ໆ ແຕ່ວ່າມັນຂ້າມໄປບໍ່ໄດ້ນະພີ່ນ້ອງ ເປັນລົດໃຫຍ່ພວງກ່ອນໜ້າ ແຕ່ວ່າຂ້າມໄທບໍ່ໄດ້ເນາະ. ເອົາ ກໍປະມານນີ້ແຫຼະພີ່ນ້ອງເນາະ ກໍປະມານເດືອນປາຍແລ້ວ ໃຊ້ງານຂີ້ຕົມຈົນວ່າໂພະ ຈົນວ່າເປື້ອນໝົດແລ້ວເນາະ. ວ່າທາງທີມງານກະ ທາງບ່າວບຸນເນາະ ກໍໄດ້ຍິນວ່າມື້ອື່ນວ່າຊັ້ນພີ່ນ້ອງ ທາງບ່າວບຸນບ້ານປ່າ. ມື້ອື່ນບໍ່? ມາມື້ອື່ນ. ແລ້ວມື້ນີ້ອະ? ບໍ່ ມື້ອື່ນວັນທີ 7. ມື້ນີ້ 7 ແລ້ວ. ວັນທີ 6 ມື້ນີ້ນະ. ແມ່ນບໍ່ພໍ່? ວັນທີ 6. ຊິເວົ້າວ່າໃນວັນທີ 6. ບໍ່ ວ່າໃນວັນທີ 5. ອໍ ມື້ນີ້ວັນທີ 6 ອື່ນວັນທີ 7 ຕາມທີ່ນັດ. ທາງບ່າວບຸນບ້ານປ່າກໍຊິໄປເອົາລົດຄືເກົ່າເນາະ ລາວກໍຂາຍຄັນເກົ່າອອກ ແລ້ວກໍເພີ່ມເອົາ ຕິດໜີ້ເອົາຄືກັນພີ່ນ້ອງເອີຍເນາະ ເພື່ອຄວາມສະດວກສະບາຍ ຕິດໜີ້ເອົາ ແຕ່ລະຄູ່ແຕ່ລະຄົນກໍຢືມກັນອຶກກະທຶກຂະນອງ. ແຕ່ວ່າທາງບ່າວບຸນນີ້ກໍ ຕິດຕາມເບິ່ງນຳກັນເນາະ ແຕ່ວ່າຊິເປັນຕົວດີກວ່າ ດີສຸດກວ່າຂອງທາງບໍ່ຊຽງພີ່ນ້ອງເນາະ. ອັນນີ້ມັນບໍ່ແມ່ນໂຟວິນ ຈະເປັນໂຕ 4x2 ຄັນຊິເວົ້າກັບໂຕດຽວກັນກັບຂອງທາງເບົາດີ ເບົາດີສາຍບຸນ ໂຕດຽວກັນເລີຍພີ່ນ້ອງ ໂຕດຽວກັນເນາະ. ນີ້ແຫຼະ ເລື່ອງລົດກໍບໍ່ຄ່ອຍຮູ້ປານໃດດອກພີ່ນ້ອງ ທາງບໍ່ຊຽງກໍມີແຕ່ວ່າມາແຈ້ງພີ່ແຈ້ງນ້ອງນຳກັນເນາະ. ເພາະວ່າ ນີ້ພີ່ນ້ອງ ມັນກໍຊິປະມານນີ້ແຫຼະເນາະ ເປັນສີຂາວ ກໍໂຕດຽວກັນເລີຍແຫຼະກັບລົດເບົາດີ. ມາທາງທີມງານເຮົາກໍ 4x4 ກັບ 4x2 ອັນນີ້ ມັນຄວາມແຕກຕ່າງເປັນແນວໃດ? ໂອ້ ມັນກໍແຕກຕ່າງກັນຫຼາຍແລ້ວເນາະ. ເນາະ ແຕກຕ່າງທັງລາຄາ ແຕກຕ່າງທັງລະບົບໃນການອອບຊັນ. ຕອນແລກຂ້ອຍຄິດວ່າ 4x4 ມັນຄືຊິໃຫຍ່ກວ່າ 4x2 ອີກເດ້ນີ້. ບໍ່ ເປັນຫຸ່ນເປັນຫຍັງກໍຊິເປັນຫຸ່ນນີ້ກໍຊິເປັນຮຶກກວ່ານີ້ຢູ່ ແຕ່ວ່າ ຄ້າຍໆຄືຄົນອອກກ້າມ ຄົນເຮັດວຽກເຮັດງານຫັ້ນແຫຼະເນາະ. ໄດ້ ແຕ່ກີ້ມັນບໍ່ມີປ້າຍແບບນີ້ບໍ່? ບໍ່ມີເນາະ. ບໍ່ ບໍ່ມີ. ຕອນນັ້ນຄືມີຈ້ະ. ເອົາ ມັນ ຄັນຊິໄລ່ລຳລຽງມາກະ ມັນກະເປັນແບບຕາມລຸ້ນນັ້ນແຫຼະ. ຕາມລຸ້ນຕາມສະເຕັບ ຄືກະວ່າບໍ່ຮູ້ກະພໍຮູ້ຢູ່ ອັນເລື່ອງລົດກະພໍ ແຕ່ວ່າເຮົາສຶກສາມາຢູ່ ຄືໂຕນີ້ນີ້ 4x2 ນີ້ ຖ້າຕົກຂີ້ຕົມຫຍັງນີ້ ບໍ່ສາມາດເຄື່ອນສີ່ລໍ້ໄດ້ ຕາຍຄະໂລ ຕິດກະແມ່ນຮ້ອງເລີຍ ຊ່ອຍຂ້ອຍແດ່ ປະມານນີ້. ແຕ່ວ່າຖ້າ 4x4 ນີ້ໄປສະດວກບໍ່? ແຕ່ຖ້າ 4x4 ຕົກຂີ້ຕົມ ຄືລົດບໍ່ຕຽງນີ້ ໄປບໍ່ໄດ້ນີ້ ມັນຊິມີໂຟວິນເດ້ 4x4 ຂັບເຄື່ອນສີ່ລໍ້ໄປແບບ ໄປອັດຕະໂນມັດເລີຍ ມັນມີອັດຕະໂນມັດແບບ ມີປຸ່ມເດ້ ກົດປຸ່ມປຶກ ຂັບເຄື່ອນໄປເລີຍ ຕົກຂີ້ຕົມສ່ຳໃດກໍບໍ່ຢູ່. ເອົາງ່າຍໆວ່າມັນມີໂປຣຊັນ ອອບຊັນຫຼາຍ ອອບຊັນຫຼາຍ. ໂຕນັ້ນນີ້ຊິມີໂຟວິນຫັ້ນແຫຼະ ແລ້ວກະກ່ຽວກັບລະບົບໂຄງຫຼັງຄາ ຫຸ່ນມັນກະຊິງາມ ມັນຊິເປັນຄ້າຍໆຄືບໍ່ຊຽງເວົ້ານີ້ ຄ້າຍໆແບບ ແຕ່ໂຕນັ້ນມັນຊິອອກແປໆເນາະ. ບໍ່ ມັນຊິມີໂຕນີ້ເດ້ອອກມາ. ອໍ ມີອັນຂັງນຳບໍ່? ແມ່ນ ໂຕຂັງ ໂຕເທີບ ຫ້ອງນີ້ເດ້. ໂອ້ ຄັກຕົວເນາະ. ເອີ ມັນເປັນຫຸ່ນຄົນຫຸ່ນແບບຮຶກນະ ຄືຄົນອອກກ້າມຫັ້ນແຫຼະ. ອັນນີ້ໃສ່ບໍ່ໄດ້ບໍ່? ໃສ່ມັນກໍ ມັນບໍ່ເຂົ້ານຳ ມັນແມ່ນລຸ້ນມັນບໍ່? ເອົ້າ ຢ່າວ່າ ໜ້າຝົນເດ້ຊ່ວງນີ້ລະ. ບໍ່ໃສ່ກໍໃສ່ໂລດໄດ໋ ມັນບໍ່ເຂົ້າກັນແລ້ວບໍ່ເນາະ. ເຂົ້າເບິດແລ້ວເນາະ. ແຕ່ວ່າມັນກໍໄດ້ຢູ່ ແຕ່ວ່າຫາກເຮົາບໍ່ຈຳກັດປານໃດດອກເນາະ. ເນາະ ແລ້ວເນາະ ກະຂັບກະແຕກຕ່າງກັນຫຼາຍຢູ່ພີ່ນ້ອງເອີຍເນາະ ວ່າມັນໃຊ້ເດີມກັບໃຫຍ່ພວງນີ້ ກະຄືເຮົາຮູ້ກັນຫັ້ນແຫຼະ. ແຕ່ວ່າໂຕໃຊ້ເດີມນັ້ນແຫຼະ ມັນອອກໂຕແຮງເນາະ. ແມ່ນບໍ່? ໂຕໃຫຍ່ພວງ ໃຫຍ່ພວງຫັ້ນແຫຼະ. ເອີ ໂຕໃຫຍ່ພວງນີ້ກະອອກໂຕກະຊິຟຸ້ງແດ່ຈັກໜ້ອຍ. ແມ່ນ ແຕ່ວ່ານີ້ກະຊິອອກໂຕແຮງຢູ່ ແຕ່ວ່າກະແບບ ຫຼືວ່າເຮົາຍັງບໍ່ທັນຊິນຫັ້ນນະພີ່ນ້ອງເອີຍເນາະ ມັນບໍ່ຄືກັນ. ເອົາງ່າຍໆວ່າ ເຄີຍຂັບລະບົບແບບແຂງໆບໍ່? ແມ່ນ ມາເຈີລະບົບນິ້ມບາດນີ້ ລະບົບນິ້ມເດ້ ຈອດບໍ່ໄດ້ ຫົວລວນມານັ້ນ ແມ່ນບໍ່? ນັ້ນແຫຼະກະ ວ່າແມ່ນ້ອງເປວໄປນຳ ແມ່ນ້ອງເປວສັງເກດນະ ເພາະລົດຕອນນັ້ນໄປນະ ຊິບໍ່ຄ່ອຍຍືດໄປຍືດມາເດ້. ແມ່ນ ບັດພໍມາຄັນນີ້ ບັດຈອດບໍ່ໄດ້ ຖ້າເລື້ອຍໆ ຄືຊິອ້ວກແຕກຫັ້ນນະ. ແມ່ນ ມັນຍັງບໍ່ທັນຊິນເຄີຍຢູ່ກັບເຮົາເອງ ອັນນີ້ນະ. ນັ້ນແຫຼະ ຍັງບໍ່ທັນໄດ້ຊິນເຄີຍ. ກະນີ້ແຫຼະພີ່ນ້ອງເອີຍເນາະ ເພື່ອຄວາມສະດວກສະບາຍ ແລ້ວກະເພື່ອ ຄືບໍ່ຊຽງຄິດນີ້ກະ ເພື່ອໄປໃຫ້ຮອດໃຫ້ເຖິງພີ່ນ້ອງເຮົາເນາະ ຢາກນຳລົດແບບດີໆແດ່ ເພື່ອຂ້າມໄປຝັ່ງໄທຊີ້ແຫຼະ ເພື່ອມີ ຢືມເພິ່ນບໍ່ປະ ໄປຫຼິ້ນໄປທ່ຽວ ຫຼືວ່າໄປຫາພີ່ນ້ອງ FC ເຮົາເນາະ ຢູ່ໃສກະໄດ້ນະພີ່ນ້ອງ. ວ່າລົດມັນກະໂຍກຍ້າຍໄປຕ່າງປະເທດໄດ້ນະພີ່ນ້ອງເນາະ. ແຕ່ວ່າເຮົາກະຕາມເບິ່ງນຳກັນແຫຼະ ເພາະວ່ານີ້ກະຄຳແນະນຳຈາກທາງທີມງານ ເຮົາກະເກັບເງິນສະສົມຈຳນວນໜຶ່ງ ທາງຄອບຄົວພີ່ນ້ອງເນາະ ຄືເກັບມື້ລະເລັກມື້ລະໜ້ອຍ ຄືສະສົມກັນມາ ຊ່ອຍກັນອຸ້ມຊູກັນຫັ້ນແຫຼະ. ແຕ່ວ່າອັນນີ້ກໍຍັງບໍ່ທັນໄດ້ຜ່ານພົ້ນວິກິດ ແຕ່ວ່າກໍບໍ່ເປັນຫຍັງພີ່ນ້ອງເນາະ ອົດທົນສູ້ເອົາ. ອັນນີ້ຄືບໍ່ຊຽງອອກລົດມານີ້ກໍຢາກເພື່ອຄວາມສະດວກສະບາຍ ຄືພີ່ນ້ອງໄດ໋ນີ້ພີ່ນ້ອງ ເພື່ອພີ່ນ້ອງທີ່ເຮົາຊິເຂົ້າໄປເຖິງ ຫຼັກໆເລີຍກໍຖ້າມີເຄື່ອງຂອງຈັ່ງຊີ້ແຫຼະ ເຮົາກໍຂ້າມໄປ ກໍຄືພີ່ນ້ອງສ່ວນຫຼາຍນີ້ ຄືຝັ່ງໄທນີ້ເພິ່ນຢາກຝາກເຄື່ອງຂອງມານີ້ ແນວຝາກມາກໍມັນໃຊ້ເວລາ ແລ້ວກໍນານ ເປັນເສື້ອຜ້າອັນຫຼັກເລີຍພີ່ນ້ອງ ເສື້ອຜ້າໜ້າແພ ເປັນຜ້າຫົ່ມ ຖ້າເຮົາຂ້າມໄປເອົາຢູ່ທີ່ມຸກດາຫານຈັ່ງຊີ້ ຂ້າມໄປມາຊີ້ມັນກໍງ່າຍນະ ຖ້າເພິ່ນໄດ້ລວບລວມສິ່ງຂອງ ອັນນີ້ບາງເທື່ອນີ້ຝາກນີ້ກໍເປັນ 2 ອາທິດ 3 ອາທິດ ຈົນລືມລະພີ່ນ້ອງເອີຍ ມັນໃຊ້ເວລານານ ກໍເລີຍນີ້ແຫຼະເນາະ ກໍມອງຖືວ່າໃຫ້ໄກໆ ວ່າຊິນີ້ແຫຼະພີ່ນ້ອງເອີຍ ແຈ້ງພີ່ແຈ້ງນ້ອງນຳກັນເດີເນາະ ກໍນີ້ແຫຼະ ທີມງານເຮົາກໍຊ່ວງນີ້ກໍຂາຍລົດຄັນເກົ່າອອກ ເອົາຄັນໃໝ່ເທີນເອົາຕິດໜີ້ເນາະ ຄືທາງລຸງເຮີມກໍຂາຍອອກແລ້ວ ຂາຍອອກໄປກໍບໍ່ຮູ້ວ່າເພິ່ນຊິເອົາລຸ້ນໃດພີ່ນ້ອງເອີຍເນາະ ຕິດຕາມເບິ່ງເຫດຫຼັກເຫດປັດໄຈໃນກະເປົານີ້ແຫຼະວ່າຊິເອົາລຸ້ນໃດ ແຕ່ວ່າກໍຊິເອົາແບບໃຊ້ເດີມຫັ້ນແຫຼະ ຕາມທີ່ທາງຄຸຍກັນມື້ວານນີ້ ຢູ່ເຮືອນທາງບໍ່ຕຽງມື້ວານນີ້ ແຕ່ທາງບໍ່ບຸນນີ້ເພິ່ນກໍຮຽບຮ້ອຍແລ້ວ ຫາຂໍຢືມນຳໃຜເດ້ເນາະ ນັ້ນກໍໄດ້ ໜັກເນາະ ນັ້ນກໍ ມີແຕ່ຄົນຢືມ ມີແຕ່ຄົນຢືມ ມີແຕ່ຄົນ ດີນະ ໝູ່ຍັງໃຫ້ຢືມຢູ່ ມັນກໍດີ ແຕ່ວ່າຄັນວ່າມີໃຫ້ຢືມຫັ້ນແຫຼະ ແຕ່ວ່າບໍ່ມີນີ້ກໍຈັກຊິວ່າຈັ່ງໃດແຫຼະ ນີ້ກໍຂໍເພິ່ນຫັ້ນແຫຼະພີ່ນ້ອງເນາະ ຂໍເພິ່ງພາກັນແລະກັນເນາະ ຄືວ່າແລ້ວເນາະ ຜ່ອນໃຊ້ເອົາ ຜ່ອນໃຊ້ເອົາຫັ້ນແຫຼະເນາະ ກໍຄ່ອຍໆໄປບາດນີ້ ແຕ່ຂີ້ຕົມ ຝົນຕົກພີ່ນ້ອງເອີຍ ຝົນຕົກຫຼາຍ ຕົກຊຸມື້ ບໍ່ແມ່ນຕອນເຊົ້າກໍຕອນແລງ ແມ່ນຕອນແລງກໍຕອນບ່າຍ ນີ້ກໍຄຶ້ມເດ້ ມື້ນີ້ກໍໄດ້ ບໍ່ລອດອີກບໍ່ຈັກມື້ນີ້ກໍເນາະ ເອົາເນາະ ກໍນີ້ແຫຼະພີ່ນ້ອງເອີຍ ແຈ້ງພໍ່ແມ່ພີ່ນ້ອງເຮົານຳກັນເດີເນາະ ທີ່ຮັກແພງ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ ກໍມີແຕ່ບຸນງາມຄວາມດີຈາກພີ່ຈາກນ້ອງ ຈາກ FC ເຮົາເນາະ ສົ່ງກຳລັງໃຈມາໃຫ້ທາງໝູ່ຊຽງ ແລ້ວກໍທາງຄອບຄົວ ແລ້ວກໍທາງທີມງານເຮົາຕະຫຼອດມາເນາະພີ່ນ້ອງເນາະ ຈົນຮອດປັດຈຸບັນໃນຕອນນີ້ເນາະ ກໍຊິທຳສິ່ງທີ່ເຮົາຢູ່ໃນປັດຈຸບັນໃນຕອນນີ້ ກໍຊິທຳຄວາມດີແບບນີ້ຕະຫຼອດໄປເນາະພີ່ນ້ອງເນາະ ທີ່ພີ່ນ້ອງ FC ໃຫ້ຕິດຕາມຕະຫຼອດມາພີ່ນ້ອງເອີຍເນາະ ກໍຊິຕິດເບິ່ງນຳກັນໄປເລື້ອຍໆ ພີ່ນ້ອງເນາະ ທາງທີມງານເຮົາກໍວ່າຊິມີແຜນການໂຍກຍ້າຍໄປໃສແດ່ ຕ່າງແຂວງເນາະ ເຮົາກໍເບິ່ງຍານພາຫະນະຫຍັງຕ່າງໆຫັ້ນແຫຼະພີ່ນ້ອງເນາະ ເພາະວ່າເຮັດງານນີ້ໄກເຂົ້າ ໄກເຂົ້າແຕ່ລະມື້ແລ້ວເນາະ ແມ່ນ ງານນີ້ເລີ່ມໄກ ບາດນີ້ຍັງຊິໄກບາດນີ້ ແລ້ວກໍຢູ່ກັບລະບົບອີກແລ້ວບາດນີ້ ລະບົບລະບຽບບາດນີ້ ດຽວຕິດເບິ່ງນຳກັນພີ່ນ້ອງເອີຍ ຕິດຕາມເບິ່ງນຳກັນອີກເນາະ ດຽວມີຫຍັງກໍຊິແຈ້ງພີ່ແຈ້ງນ້ອງນຳກັນຫັ້ນແຫຼະ ເພາະວ່າເຮົາກໍເປັນຄອບຄົວດຽວກັນ ມີຫຍັງກໍແຈ້ງບອກນຳກັນເບິດຫັ້ນແຫຼະພີ່ນ້ອງເນາະ ກໍບໍ່ໄດ້ວ່າບໍ່ໄດ້ປິດບໍ່ໄດ້ອັງ ກໍມີຫຍັງເຮົາກໍບອກເບິດເລີຍພີ່ນ້ອງເອີຍ ຄືແນວກິນແນວຢາກແນວຢູ່ແນວຫຍັງ ມີຫຍັງເຮົາກໍແຈ້ງບອກນຳກັນເບິດຫັ້ນແຫຼະເນາະ ຕອນອອກໃໝ່ໆ ແລ້ວກໍຍັງບໍ່ສະດວກຊິບອກ ແຕ່ວ່າມີ FC ເພິ່ນກໍຍິນດີນຳຫຼາຍຄົນຢູ່ ເພິ່ນກໍເບິ່ງອອກຢູ່ດອກ ແມ່ນ ກໍ ແຕ່ວ່າເຮົາຍັງບໍ່ສະດວກຈະແຈ້ງ ເພາະວ່າມັນ ຊ່ວງນັ້ນມັນກໍບໍ່ຄ່ອຍດີເນາະ ຍັງຕິດຂັດຢູ່ພີ່ນ້ອງເອີຍ ຍັງຕິດຂັດຫຼາຍຢ່າງຢູ່ ກໍເລີຍບໍ່ຢາກຟ້າວແຈ້ງພີ່ນ້ອງເນາະ ເລື່ອງຕິດຂັດນີ້ກໍຍັງອັນນີ້ຢູ່ ກໍເລີຍວ່າ ເອົ້າ ມື້ນີ້ກໍເຖິງວັນເວລາກໍຊິແຈ້ງພໍ່ແມ່ພີ່ນ້ອງ ແລ້ວກໍຂອບບຸນຂອບຄຸນທາງພີ່ນ້ອງ FC ເຮົາເນາະ ແລ້ວກໍທາງຜູ້ໃຫຍ່ທຸກທ່ານທຸກຄົນທີ່ຊັບພອດ ຫຼືວ່າທີ່ຕິດຕາມ ຫຼັກໆເລີຍກໍແມ່ນ FC ນີ້ແຫຼະພີ່ນ້ອງເນາະ FC ນີ້ແຫຼະຄືເປັນຫົວອົກດຽວໃຈ ຈັ່ງຊີ້ເລີຍແຫຼະພີ່ນ້ອງເນາະ ບໍ່ຊຽງໄປໃສມາໃສກໍຄືເອົາ FC ນີ້ເປັນຫຼັກ FC ນີ້ເປັນຫຼັກ ໂອ້ຍ ເວົ້າແລ້ວກໍຂົນລຸກພີ່ນ້ອງ ຂົນລຸກແຮງ ເພາະວ່າຕື່ນຕັນແຮງໄດ໋ ແຕ່ວ່າພໍ່ຕູ້ຢືນຍິ້ມເປີ້ຍໆຢູ່ຫັ້ນຈ້ະ ໂອ້ຍ ຍັງສາທຸນຳແລ້ວເນາະ ບໍ່ເວົ້າເຖິງຂົນລຸກຢູ່ດອກໄດ໋ນີ້ ເວົ້າເຖິງຂົນລຸກເລີຍ ຂົນລຸກນີ້ຄືມັນຈະກ່ຽວກັບທີ່ພີ່ນ້ອງເພິ່ນເບິ່ງແຍງ ແລ້ວກໍບໍ່ປະບໍ່ຖິ້ມເຮົານີ້ແຫຼະເນາະ ຫຼັກໆເລີຍກໍຄືເຮົາເດີນທາງໄປໃສມາໃສກໍເພິ່ນກໍຍັງເບິ່ງຍັງແຍງ ເບິ່ງຢູ່ໃສພີ່ນ້ອງເອີຍເນາະ ບໍ່ແມ່ນວ່າເພິ່ນມາເບິ່ງຢູ່ເຮືອນຢູ່ຊານໃດ໋ ບາງເທື່ອກໍ ຄືເພິ່ນເບິ່ງໃນຄລິບບ່າວຊຽງນີ້ແຫຼະພີ່ນ້ອງເນາະ. ເບິ່ງໃນຄລິບບ່າວຊຽງນີ້ ຄລິບແຕ່ລະຄລິບນີ້ ເພື່ອເພິ່ນຊິເບິ່ງ ເພື່ອເພິ່ນຊິເສຍເວລາເບິ່ງນີ້ ມັນບໍ່ແມ່ນງ່າຍໆໃດ໋ພີ່ນ້ອງເນາະ. ມັນຕ້ອງຄົນທີ່ ອົດທົນເບິ່ງໂຄສະນາໃຫ້ ອົດທົນເບິ່ງ ເບິ່ງແລ້ວກະແບບວ່າ ເອົາງ່າຍໆຊະ ຄືເຮົາເປັນຜູ້ຖ່າຍທຳ ແລ້ວເປັນຜູ້ຊົມ ຄ້າຍໆເປັນຄົນດຽວກັນ. ຍົກຕົວຢ່າງຄືບ່າວຊຽງນີ້ຈະເຂົ້າໃຈເນາະ. ເວລານີ້ບໍ່ໄດ້ຄ່ອຍມີໃດ໋ພີ່ນ້ອງເນາະ ນອກຈາກເພິ່ນຊິເຕັມໃຈ ເຕັມໃຈເບິ່ງໃຫ້ນີ້ລໍພີ່ນ້ອງເນາະ. ແລ້ວກະໂຄສະນານີ້ກໍສຳຄັນພີ່ນ້ອງເນາະ ເພິ່ນກໍບໍ່ໄດ້ຂ້າມໃຫ້ນະພີ່ນ້ອງ. ເພາະວ່າເປັນຫຍັງ? ເພາະວ່າທຸກຄລິບ ທຸກທີ່ເຮົາບຸກໄປປ່າໄປດົງ ຂຶ້ນເໜືອຂຶ້ນໃຕ້ໄປໃສກໍແລ້ວແຕ່ ທຸກຄລິບນີ້ສຳຄັນເບິດພີ່ນ້ອງເອີຍເນາະ. ເພາະວ່າພີ່ນ້ອງ FC ນີ້ແຫຼະເພິ່ນເບິ່ງໃຫ້ ຖ້າເພິ່ນບໍ່ຂ້າມໂຄສະນາ ເງິນຈາກໂຄສະນານີ້ກະເຮົາໄດ້ຈາກທີ່ພີ່ນ້ອງເພິ່ນເບິ່ງໃຫ້ ຫຼືວ່າທາງຜູ້ໃຫຍ່ທີ່ເພິ່ນຊັບພອດນີ້ແຫຼະ ກະຄືໄດ້ຈາກໂຄສະນາ ແລ້ວກະມັນຈະ ຢູທູບເພິ່ນກະແບ່ງເປັນເງິນອອກມາໃຫ້ເຮົາ ບາດນີ້ພີ່ນ້ອງແບ່ງເງິນມາໃຫ້ເຮົາເປັນລາຍເດືອນ ວ່າຊິຕົກເທົ່າໃດ. ເງິນຈຳນວນນັ້ນ ທາງບ່າວຊຽງນີ້ຈະນຳໃຊ້ ບາງເທື່ອເດີນທາງນີ້ ຄືຫຼັກໆແລ້ວນີ້ກໍເປັນປັດໄຈ ກໍແມ່ນເງິນໃນກະເປົາເຮົາເອງນີ້ ກໍເງິນຈາກຢູທູບ ຈາກພີ່ຈາກນ້ອງນີ້ແຫຼະ. ເດີນທາງ ເຕີມນ້ຳໝອກນ້ຳມັນ ຊື້ຢູ່ຊື້ກິນ ແລະກະເງິນໃນຄອບຄົວ ພີ່ນ້ອງເອີຍເນາະ. ແຕ່ວ່າຖາມວ່າເບິດຫຼາຍບໍ່? ຫຼາຍພີ່ນ້ອງເອີຍເນາະ ບອກເລີຍວ່າຫຼາຍ ເດືອນໜຶ່ງນີ້ ເດືອນຊົນເດືອນ ໂອ້ ເດືອນຊົນເດືອນເກືອບເງິນບໍ່ພໍໃຊ້ນະ. ເພາະເຮົາຍິ່ງໄປໄກນີ້ ເງິນຍິ່ງໃຊ້ຈ່າຍເຍອະ ວ່າຍ່າງກ້າວປະຕູໄປກໍໃຊ້ເງິນນັ້ນ ແມ່ນ ຍິ່ງໄປໄກນີ້ຍິ່ງໃຊ້ເງິນເຍອະ ແລະຍິ່ງຫຼາຍ. ແລ້ວກໍໜຶ່ງມາລົດໃຫຍ່ ຄືເຮົາແຕ່ລະເທື່ອນີ້ເຮົາເຕີມນ້ຳມັນນີ້ແຫຼະ ເຕັມທີ່ນີ້ເທື່ອລະລ້ານ ເຕັມທີ່ກໍ 7-8 ແສນ ຖ້າເຮົາເດີນທາງໄກນະພີ່ນ້ອງ ເຕັມຖັງເລີຍ ບໍ່ຫຼຸດລະເທື່ອລະລ້ານ ເທື່ອລະ 1,000 2,000 ບາດເນາະ. ຄືເດີນທາງໄປໄກມາໄກນີ້ຍິ່ງນັ້ນເນາະ. ເພາະສະນັ້ນກະນີ້ແຫຼະພີ່ນ້ອງເນາະ ບ່າວຊຽງກໍໄດ້ກຳລັງໃຈຈາກພີ່ຈາກນ້ອງ ຈາກ FC ເນາະ ທີ່ເຂົ້າມາເບິ່ງເຂົ້າມາຊົມ ແລະທີ່ເສຍເວລາເພື່ອຊັບພອດ ເພື່ອໃຫ້ເຮົານີ້ໄປເຖິງທີ່ຈຸດໝາຍປາຍທາງທີ່ຈະເຂົ້າໄປຊ່ວຍເຫຼືອພີ່ນ້ອງເນາະ. ຄືຂຶ້ນປ່າຂຶ້ນໂຄນ ເຂົ້າປ່າເຂົ້າດົງ ຄືພີ່ນ້ອງຕິດຕາມຕະຫຼອດມາແຫຼະພີ່ນ້ອງເນາະ. ເພາະສະນັ້ນເຮົາຈະເອົາຕົວຢ່າງທີ່ພີ່ນ້ອງໃຫ້ຄວາມສຳຄັນເບິ່ງ ແລ້ວເຮົາຈະໄປປັບອະຄະຕິທີ່ວ່າບຸກໄປເທົ່ານັ້ນແຫຼະພີ່ນ້ອງເນາະ. ນັ້ນກໍເກີດຈາກສັດທາ ຈາກພີ່ຈາກນ້ອງ. ອັນນີ້ບ່າວຊຽງນີ້ບໍ່ຮູ້ວ່າຊິຂອບອົກຂອບໃຈພີ່ນ້ອງເຮົາຈັ່ງໃດແຫຼະພີ່ນ້ອງເນາະ. ເພາະສະນັ້ນກະມີແຕ່ຄຳເອີ່ຍຄຳເວົ້າຄຳຈານີ້ເດີພີ່ນ້ອງເນາະ ຢູ່ນຳກັນຮັກແພງນຳກັນນີ້ 2-3 ປີ ປີທີ 4 ນີ້ແລ້ວພີ່ນ້ອງເນາະ ທີ່ຮູ້ຈັກນຳກັນ. ເລີ່ມຕົ້ນແລກໆນີ້ ໄປນຳກັນນີ້ຫ້າຄົນເນາະ ໄປນຳກັນຫ້າຄົນ. ຕອນນັ້ນກະມີບ່າວຕຽງ ບ່າວຈັນ ບ່າວຍາວ ບ່າວບຸນ ນວນປ່າ ແລ້ວກະບ່າວຊຽງ ມີຢູ່ຫ້າຄົນ ສຳລັບທາງຊາຍຊະກັນ ບຸກໄປທີ່ພີ່ນ້ອງຮູ້ນຳກັນຕອນນັ້ນເນາະ. ແຕ່ວ່າຊຸມື້ນີ້ກະທີມງານມີຫຼາຍຄົນ 10 ກວ່າຄົນເນາະ 10 ກວ່າຄົນ ກໍມີແຕ່ຄົນຊ່ອງໃຜຊ່ອງມັນ ຊ່ອງຢູທູບເນາະ. ບັດນີ້ກະໄລ່ເບິ່ງລາຍຈ່າຍຈັ່ງຊີ້ ກະມັນກະຈະລົດປະລິມານລົງຫັ້ນນະພີ່ນ້ອງເນາະ. ກໍເລີຍເອົານີ້ແຫຼະພີ່ນ້ອງເນາະ ກະສູ້ໆກັນໄປເນາະ ເພື່ອພີ່ເພື່ອນ້ອງ. ຖ້າເຮົາບໍ່ມີລົດທີ່ຈະເຂົ້າໄປເຖິງ ມັນກະເຂົ້າບໍ່ໄດ້ນະພີ່ນ້ອງເນາະ. ເອົາ ກະມື້ນີ້ກະນີ້ແຫຼະພີ່ນ້ອງເນາະ ມາແຈ້ງພໍ່ແມ່ພີ່ນ້ອງເຮົາໄດ້ຮູ້ໄດ້ຊາບນຳກັນ ທີ່ທາງຄອບຄົວຂອງທາງບ່າວຊຽງເດີພີ່ນ້ອງເດີເນາະ. ຖືວ່າເປັນມື້ດີມື້ງາມນີ້ແຫຼະ ເມື່ອມາແຈ້ງພີ່ແຈ້ງນ້ອງນຳກັນເນາະ. ພ້ອມຄອບພ້ອມຄົວພີ່ນ້ອງເອີຍ ກະຕິດຕາມ ແລ້ວກະເປັນກຳລັງໃຈໃຫ້ນຳກັນອີກຄືເກົ່າຄືເດີມເນາະ. ເອົາ ກະມີແຕ່ວ່າຈະນຳໃຊ້ລົດນີ້ ແລ້ວກະເກັບອອມ ແລ້ວກະນຳເງິນໃຊ້ໜີ້ເພິ່ນ ບາດນີ້ຍັງ 2 ແສນນ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ອ່ະ ຈັ່ງໃດຄລິບນີ້ເດີພີ່ນ້ອງເດີເນາະ ເວົ້າດ້ວຍຈາກໃຈ ແລ້ວວ່າດ້ວຍຈາກຈິດວິນຍານເນາະ ເພາະວ່າເຮົາມີມາໄດ້ຊຸມື້ນີ້ກະຄືບ່າວຊຽງນີ້ບໍ່ໄດ້ໂທດໃຜ ຫຼືວ່າບໍ່ໄດ້ໂທດທາງ FC ທີ່ຜ່ານມາ ມີແຕ່ຂໍກຳລັງໃຈ ຂໍກຳລັງໃຈ ແລ້ວກະໃຫ້ພີ່ໃຫ້ນ້ອງນີ້ແຫຼະເນາະ. ບໍ່ມີຫຍັງຕອບແທນເລີຍພີ່ນ້ອງເດີເນາະ. ຖ້າວ່າຜ່ານໄປຜ່ານມາ ພີ່ນ້ອງຂ້າມມາ ພີ່ນ້ອງທາງຕ່າງປະເທດ ຫຼືວ່າຢູ່ໃສກໍຕິດຕໍ່ມາ ສາມາດໄດ້ກໍມາຫຼິ້ນມາ ມາເບິ່ງຕົວຈິງ ແລ້ວກໍມາຊົມກຳລັງໃຈໃຫ້ນຳກັນເນາະ. ໄປໃສມາໃສກໍເຫັນກໍທັກທາຍແດ່ເດີພີ່ນ້ອງເດີເນາະ. ທັກທາຍນຳກັນພີ່ນ້ອງເນາະ. ເຮົາເປັນຄົນສາທາລະນະ ມີຫຍັງກໍເບິ່ງແຍງຮັກແພງແບ່ງປັນກັນເນາະພີ່ນ້ອງເນາະ. ມີຫຼາຍກໍຊ່ອຍຫຼາຍ ມີໜ້ອຍກໍຊ່ອຍໜ້ອຍ ແຕ່ວ່າຂໍໃຫ້ຊ່ອຍເນາະ ບໍ່ປະບໍ່ຖິ້ມກັນເດ້ພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ກະຄລິບນີ້ກະຊິໄດ້ລ່ຳລາໄປແລ້ວບັດນີ້ພີ່ນ້ອງເນາະ. ໄດ້ຊິແຈ້ງພີ່ແຈ້ງນ້ອງໄວ້ສ່ຳນີ້ກ່ອນ ແລ້ວກະຖ້າມີທີມງານເຮົາເພິ່ນຢາກຖາມເພີ່ມເຕີມ ກະຈັ່ງແຈ້ງນຳກັນອີກຕໍ່ໄປເນາະ ເລື່ອງລາວຊິມາຈັ່ງໃດກະເນາະ. ເອົາເນາະ ກະເວົ້າໂດຍຈາກຈິດຈາກໃຈຈາກວິນຍານເນາະ ຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງ FC ເຮົາເນາະ ພີ່ນ້ອງເນາະ ທີ່ເປັນກຳລັງໃຈທີ່ເສຍສະຫຼະ ແລ້ວກະເບິ່ງແຍງຕະຫຼອດມາເນາະ ພີ່ນ້ອງເນາະ. ແລ້ວກະຫຼັກໆເລີຍກະແມ່ນໃນຊ່ອງຂອງທາງບໍ່ຊຽງນີ້ແຫຼະພີ່ນ້ອງເນາະ. ມີຢູ່ສອງຊ່ອງທີ່ພີ່ນ້ອງເພິ່ນເຂົ້າມາເບິ່ງ ແລ້ວກະບໍ່ປະບໍ່ຖິ້ມ ແລ້ວກະທີ່ຫຼັກເລີຍກະແມ່ນບໍ່ຂ້າມໂຄສະນາໃຫ້ເນາະ. ເຮົາກໍໄດ້ຈຳນວນນັ້ນ ແລ້ວກໍມາເປັນກຳລັງໃຈໃນຄອບຄົວ ແລະ ອີກກຳລັງໃຈໜຶ່ງກໍຊ່ອຍເຫຼືອພີ່ນ້ອງ ຊ່ວຍເຫຼືອເບື້ອງຕົ້ນ ເພື່ອໃຫ້ເຂົ້າໄປເຖິງ. ຖ້າເຮົາໄປດ້ວຍລຳເດີນທາງ ຖ້າບໍ່ມີທີ່ຕິດໄປ ກໍແມ່ນວ່າໄປບໍ່ຮອດ ຈອດບໍ່ເຖິງເນາະ. ຖືວ່າເປັນອີກກຳລັງໃຈຫັ້ນແຫຼະພີ່ນ້ອງເນາະ ເປັນປັດໄຈໃນການເດີນທາງເນາະ. ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງຫຼາຍໆເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍເນາະ. ເຂົ້າມາຮັບມາຊົມເນາະ ພິມສາທຸ ຫຼືວ່າຂໍສະແດງຄວາມຍິນດີນີ້ ກໍຂໍໃຫ້ກັບຄືນໄປຫາຮ້ອຍເທົ່າພັນເທົ່າເດີເນາະ ທີ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະ. ຄິດຫຍັງກໍຂໍໃຫ້ເປັນເງິນເປັນຄຳ ຄິດຫວັງສົມຫວັງຫຍັງກໍຂໍໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະ ກໍໃນຄອບຄົວເດີພີ່ນ້ອງເດີເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ບໍ່ໃຫ້ມີໂລກມີໄພ ບໍ່ໃຫ້ມາທັດມາບຽດເນາະ ໃຫ້ມີແຕ່ແນວດີໆເຂົ້າມາປົກປ້ອງຮັກສາໃນ ກໍໃນຄອບຄົວ. ວຽກການງານການສ້າງກໍຂໍບໍ່ໃຫ້ຂັດບໍ່ໃຫ້ຂ້ອງ ຂໍໃຫ້ນ້ຳໄຫຼລຸລ່ວງຄືນ້ຳຄືອັນນີ້ແຫຼະພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ພົບພໍ້ກັນໃນຄລິບໜ້າ ຄລິບນີ້ລາໄປກ່ອນເດີ ແຈ້ງພີ່ແຈ້ງນ້ອງນຳກັນເນາະ. ທາງພ້ອມຄອບຄົວ ບາຍບາຍເດີພີ່ນ້ອງເດີ ສະບາຍດີ ສະບາຍດີ.